ກາເຟສົ່ງລູກຄ້າ. ຊິສັ່ງແບບບົດກໍໄດ້ເດີທຸກຄົນ ນີ້ນະ. ນີ້ຄືຂົ້ວກາງ ບົດກໍໄດ້ ບົດຟຣີ ຮ້ານນີ້ບໍ່ໄລ່ເພີ່ມ ເປັນເມັດກໍໄດ້ ກາເຟສົດ ມີອໍເດີ ສົ່ງລູກຄ້າທາງວຽງຈັນເນາະ ກໍສັ່ງ 2 ໂລ. ບົດຟຣີທຸກຄົນ ໂອ້ຍເນາະ ກາເຟທົ່ງໃໝ່ນີ້ ຫອມເປັນຫອມເລີຍທຸກຄົນ. ມີບາງລູກຄ້າບາງຄົນເນາະ ແຊັດມາຖາມຢາກຊື້ກາເຟ ແຕ່ວ່າມາຕິວ່າກາເຟທົ່ງໃໝ່ນີ້ແພງເນາະ ແຕ່ສ່ຳລາຄາທົ່ງໃໝ່ຂາຍນີ້ບໍ່ແພງດອກທຸກຄົນ ເພາະວ່າການໂປຣເຊສຂອງເຮົາກະບໍ່ແມ່ນງ່າຍເດ້ ບໍ່ແມ່ນຊິເອົາກາເຟສຸ່ມສີ່ສຸ່ມຫ້າມາຂາຍໃຫ້ລູກຄ້າ ເປັນກາເຟທີ່ວ່າເຮົາຄັດເນາະ ຄັດກາເຟສຸກ 100% ແລ້ວກໍມາຄັດໜ່ວຍທີ່ວ່າມີນ້ຳໜັກ ທີ່ວ່າໜ່ວຍທີ່ງາມ ແລ້ວເຮົາກໍຕາກ ໂປຣເຊສແບບຄັດແຍກ ບໍ່ໄດ້ເອົາກາເຟສຸ່ມສີ່ສຸ່ມຫ້າ ຕາກແຫ້ງແລ້ວຍັງບໍ່ພໍອີກ ເຮົາຈະມາຄັດ ສີແລ້ວເຮົາຈະມາຄັດເອົາໃນທີ່ບໍ່ໄດ້ຄຸນນະພາບອອກ ເຊັ່ນໂຕມັນເປັນມອດເປັນແມງອີ່ຫຍັງ ໂຕທີ່ບໍ່ໄດ້ຄຸນນະພາບ ເຮົາຈະເອົາອອກເບິດ ໝາກແຕກໝາກຫຍັງ ເຫຼືອແຕ່ໝາກເປັນເມັດເປັນເມັດ ເມັດຈັ່ງຊີ້ມາຂົ້ວໃຫ້ລູກຄ້າ. ສະນັ້ນແລ້ວ ລູກຄ້າໄດ້ກິນກາເຟທີ່ວ່າເກຣດເອທີ່ສຸດໃນຮ້ານຂອງເຮົາ ຖືວ່າໄດ້ລົດຊາດຫອມ ແລະກະແຊບກົມກ່ອມ. ກາເຟຂອງເຮົາຈະມີຈຸດພິເສດຄື ຂົມຕົ້ນຫວານປາຍທຸກຄົນ. ອັນຄືກາເຟ ອັນໂຣບັສຕາ ເຮົາຈະມີໂປຣເຊສ ດຣາຍໂປຣເຊສເນາະ ເຮົາຈະເຮັດແບບດຣາຍໂປຣເຊສ. ຖ້າວ່າກາເຟອັນນັ້ນ ອາຣາບິກາຫັ້ນ ເຮົາຈະເຮັດແບບຮັນນີໂປຣເຊສ. ໃນຮ້ານເຮົາຈະມີສອງແບບເທົ່ານີ້ເນາະ ຄືອາຣາບິກາເຮົາຈະບໍ່ໄດ້ເຮັດເນາະ ວອດໂປຣເຊສ ເພາະວ່າວອດໂປຣເຊສຫັ້ນ ອັນຫຼາຍໆ ທຸກຄົນໃຜກໍເຮັດໄດ້ເນາະ ວອດໂປຣເຊສ ໃຜກໍເຮັດໄດ້ເບິດ ຮ້ານໃດກໍມີ. ແຕ່ວ່າຮ້ານຂອງເຮົາ ຈຸດພິເສດຂອງຮ້ານເຮົາຄືຮັນນີໂປຣເຊສ ເຮົາຈະຂາຍແຕ່ໂປຣເຊສນີ້ໂປຣເຊສດຽວ ເພາະວ່າຮັນນີໂປຣເຊສມັນຈະເປັນແບບວ່າລົດຊາດທີ່ວ່າ ຊິສົ້ມກໍບໍ່ສົ້ມເນາະ ສົ້ມກໍບໍ່ສົ້ມ ຫວານກໍບໍ່ຫວານ ແຕ່ວ່າມັນກົມກ່ອມພໍດີ ແລ້ວກະການໝັກຂອງເຮົາພໍດີກັບລົດຊາດ ພໍດີກົມກ່ອມ ພໍດີແຊບເນາະທຸກຄົນເນາະ. ມາເວົ້າເລື່ອງເລກມື້ວານ ຝັນວ່າຜົວຊື້ລົດໃຫ້ ຄົນໃດກໍຖືກ ຖືກ ຖືກແທ້ຖືກວ່າ ລາວຊື້ລົດໃຫ້ ການາໂດສີຂາວ ນາງຄົນໃດບໍ່ຮູ້ວ່າລົດນີ້ເປັນການາໂດ ນາງຄົນໃດກໍວ່າວີໂກ້ ດີແຕ່ວ່າຈະເອີໃຈຊື້ວີໂກ້ ກາໂດ ຂຶ້ນໄປຊື່ໆ ຊື້ຢູ່ອັນ 430 10,000 ກີບ ຊື້ໃນແອັບຫັ້ນ ຢູ່ 50 ຄັ້ງ ເຕັມເບິດບໍ່ໄດ້. ໂອ້ຍ ມັນວ່າຈະມາເປັນກາໂດ 20 ລ້ານ. ມື້ຄືນນີ້ກໍຝັນດີຢູ່ ຄືຊິໄດ້ເງິນ ສົງໄສຊິໄດ້ເງິນຄ່າຂາຍກາເຟນີ້ແຫຼະເນາະ ເພາະວ່າສົ່ງກາເຟລູກຄ້າ ກາເຟເຮົາຈຸດພິເສດຄືມີອໍເດີເຮົາຈັ່ງຄ່ອຍຂົ້ວເນາະທຸກຄົນ ເຮົາກໍຈະຂົ້ວໄວ້ ແຕ່ວ່າໃນຮ້ານເຮົາກໍມີຄືກັນທີ່ວ່າ ຂົ້ວໄວ້ເລັກໆນ້ອຍໆເນາະ ບາງໂລ 2 ໂລໄວ້ ເພື່ອໃຫ້ລູກຄ້າມາຊື້ຢູ່ຮ້ານ ເພື່ອເປັນຂອງຝາກຂອງຕ້ອນໃຫ້ພີ່ໃຫ້ນ້ອງມາຢາມເນາະ. ພີ່ນ້ອງເພິ່ນມາຢາມທົ່ງກະຫຼົງ ບາງທີເພິ່ນກະ ເພິ່ນຢູ່ທົ່ງກະຫຼົງ ເພິ່ນປູກກາເຟ ແຕ່ວ່າເພິ່ນບໍ່ມີກາເຟໃຫ້ພີ່ນ້ອງຊີມ ເພິ່ນກະມາເອົາຢູ່ຮ້ານເຮົາໄປໃຫ້ພີ່ນ້ອງເພິ່ນຊີມເນາະ. ກາເຟຂອງເຮົານີ້ກະໂກອິນເຕີຢູ່ໄດ໋ທຸກຄົນ ໄປຕ່າງປະເທດນີ້ກະສາມປະເທດແລ້ວເດ້ ຫວຽດນາມ ຈີນ ໄທແລນ ສາມປະເທດແຫຼະ ໂອ້ ໂກອິນເຕີ. ແຕ່ວ່າເຂົາບໍ່ໄດ້ຊື້ ອັນ ເຂົາຊື້ໄປຊີມເນາະ ຊື້ໄປຊີມແລ້ວກະ ພີ່ນ້ອງເຂົາເຈົ້າຊື້ຝາກກັນ ພີ່ນ້ອງມີຢູ່ຈີນ ຢູ່ໄທ ຢູ່ຫວຽດ ລູກຄ້າທີ່ຊື້ຊ້ຳນີ້ແມ່ນລູກຄ້າທາງຈີນກັບລູກຄ້າຫວຽດນາມເດີ ແຕ່ໄທມິດ.